ການສົ່ງທ້າຍປີເກົ່າປີ 2025 ແລະ ຕ້ອນຮັບປີໃໝ່ປີ 2026 ທີ່ຈະມາເຖິງໃນມໍ່ໆນີ້. ດັ່ງນັ້ນ, ອຳນາດການປົກຄອງ ພ້ອມດ້ວຍການຈັດຕັ້ງ ແລະ ປະຊາຊົນບ້ານໄຊອຸດົມ ເມືອງຜາອຸດົມ ແຂວງບໍ່ແກ້ວ ຈຶ່ງໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ຂອງຊົນເຜົ່າມົ້ງ ຫຼື ບຸນກິນຈຽງໜໍ່ເປເຈົ້າ ປະຈຳປີ 2025 ຕິດພັນກັບການສະເຫຼີມສະຫຼອງການສ້າງຕັ້ງບ້ານໄຊອຸດົມຄົບຮອບ 30 ປີຂຶ້ນ ໂດຍການເປັນປະທານຂອງທ່ານ ຈົງ ລີ ຢ່າງ ເຈົ້າກົກເຈົ້າເຫຼົ່າບ້ານໄຊອຸດົມ ພ້ອມດ້ວຍອົງການຈັດຕັ້ງບ້ານ ເຂົ້າຮ່ວມມີ ທ່ານ ບຸນສີ ທອງສະໄຫວ ປະທານຄະນະກຳມະການປົກຄອງເມືອງ, ທ່ານ ບຸນເລື່ອນ ສິດຊົມພູ ປະທານແນວລາວສ້າງຊາດເມືອງ, ມີການນຳຂອງເມືອງ, ອຳນາດການປົກຄອງບ້ານ, ການຈັດຕັ້ງບ້ານອ້ອມຂ້າງເມືອງ, ເຖົ້າແກ່ແນວໂຮມ, ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ, ທ່ານ ເກັ່ງ ຢ່າງ ປະທານຈັດງານບຸນ ໄດ້ເລົ່າປະຫວັດຄວາມເປັນມາຂອງບຸນປະເພນີກິນຈຽງ ຫຼື ໜໍ່ເປເຈົ້າວ່າ, ຜ່ານມາແລ້ວຫຼາຍພັນປີ ໃນຊົນເຜົ່າມົ້ງໄດ້ມີພະຍາອົງໜຶ່ງ ປົກຄອງບ່າວໄພ່ລາຊະດອນຢ່າງມີຄວາມສຸກ. ພະຍາມີລູກສາວພຽງຄົນດຽວ, ພໍລູກສາວຂອງພະຍາໃຫຍ່ເປັນສາວ, ພະຍາມີແນວຄິດຢາກໃຫ້ລູກສາວຂອງຕົນມີຄູ່ຊີວິດ, ແຕ່ກົງກັນຂ້າມ, ລູກສາວພັດປະຕິເສດຜູ້ຊາຍມາໂດຍຕະຫຼອດ. ມີມື້ໜຶ່ງພໍດີແມ່ນທ້າຍປີທີ່ສຳເລັດການເກັບກ່ຽວຜົນລະປູກ, ພະຍາຈຶ່ງຄິດຫາວິທີເພື່ອຊອກຫາຄູ່ຊີວິດໃຫ້ລູກສາວຕົນ. ພະຍາຈຶ່ງກະກຽມຈັດງານໜຶ່ງຂຶ້ນມາໃນມື້ແຮມ 15 ຄ່ຳຂອງເດືອນ 12 ໂດຍມີຂໍ້ອ້າງວ່າ ສະເຫຼີມສະຫຼອງຜົນການເກັບກ່ຽວຜົນລະປູກໃນໄລຍະໜຶ່ງປີຜ່ານມາ ແລະ ການອັນວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່. ພາຍຫຼັງກະກຽມແລ້ວ, ພະຍາຈຶ່ງຈັດງານດັ່ງກ່າວຂຶ້ນ ໂດຍວາງກິດຈະກຳສາມຢ່າງຄື ຖາກໄມ້ເປັນໝາກຂ່າງ ໃຫ້ຊາຍໜຸ່ມແຂ່ງຂັນສະແດງຄວາມເກັ່ງກ້າສາມາດ ເພື່ອໃຫ້ລູກສາວມີຄວາມຫຼົງໄຫຼໃນຄວາມເກັ່ງຂອງຊາຍໜຸ່ມ ແລະ ໃຫ້ມີຄວາມມັກຮັກຕໍ່ເພດຊາຍ. ເອົາໄມ້ຈິງ ແລະ ໄມ້ປ່ອງມາປະກອບໃສ່ກັນ ແລ້ວໃສ່ຊື່ວ່າແຄນ ໃຫ້ຊາຍໜຸ່ມແຂ່ງຂັນກັນເປົ່າ ແລະ ເຕັ້ນສະແດງຄວາມເຈົ້າຊູ້ເພື່ອດຶງດູດລູກສາວຂອງຕົນ. ເອົາແພມາຫຍິບເປັນໜ່ວຍມົນກົມໃສ່ຊື່ວ່າໝາກຄອນ ແລ້ວມອບໃຫ້ລູກສາວຂອງພະຍາ ແລະ ຍິງໜຸ່ມທັງຫຼາຍ ໄປເລືອກໂຍນໃຫ້ຊາຍໜຸ່ມທີ່ຕົນເອງເຫັນວ່າຖືກໃຈຕົນເອງ. ທັງໝົດນັ້ນແມ່ນສ້າງເງື່ອນໄຂໃຫ້ລູກສາວຂອງພະຍາໄດ້ເລືອກຄູ່ຊີວິດ. ຕັ້ງແຕ່ນັ້ນມາ, ທຸກໆປີເມື່ອເກັບກ່ຽວຜົນລະປູກສຳເລັດແລ້ວ, ຮອດມື້ເດືອນ 12 ດັບ, ພີ່ນ້ອງເຜົ່າມົ້ງນັບເປັນມື້ທີ 30 ຂອງເດືອນ, ພະຍາຈຶ່ງນຳພາບ່າວໄພ່ລາຊະດອນ ຈັດງານບຸນດັ່ງກ່າວຂຶ້ນ ແລະ ພາກັນໃສ່ຊື່ວ່າ ໜໍ່ເປເຈົ້າ, ເຊິ່ງມີຄວາມໝາຍທາງພາສາລາວວ່າ ກິນຈຽງ, ໂດຍມີການຕີໝາກຂ່າງ, ເປົ່າແຄນເຕັ້ນ ແລະ ໂຍນໝາກຄອນ, ເຊິ່ງໄດ້ກາຍເປັນບຸນປະເພນີປະຈຳຂອງເຜົ່າມົ້ງ ທີ່ສືບທອດກັນມາຈົນເຖິງທຸກວັນນີ້. ຈາກນັ້ນ, ຄະນະຮັບຜິດຊອບໄດ້ຜ່ານບົດສະຫຼຸບຫຍໍ້ການເຄື່ອນໄຫວຂອງບ້ານປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງຍົກໃຫ້ເຫັນສະພາບລວມຈຸດພິເສດຂອງບ້ານໄຊອຸດົມ ແມ່ນບ້ານໜຶ່ງທີ່ນອນຢູ່ໃນ 66 ບ້ານຂອງເມືອງຜາອຸດົມ ແຂວງບໍ່ແກ້ວ, ມີ 215 ຫຼັງຄາເຮືອນ, 220 ຄອບຄົວ, ມີພົນລະເມືອງ 1,425 ຄົນ, ຍິງ 707 ຄົນ, ປະກອບມີໜຶ່ງເຜົ່າຄື ເຜົ່າມົ້ງ, ປະຊາຊົນພາຍໃນບ້ານຖືສາສະໜາຜີ 75%, ອາຊີບຕົ້ນຕໍຂອງປະຊາຊົນສ່ວນໃຫຍ່ ແມ່ນຖືເອົາການປູກຝັງເປັນອາຊີບຕົ້ນຕໍ. ທົ່ວບ້ານມີເນື້ອທີ່ດິນປູກສ້າງ 11.80 ເຮັກຕາ, ດິນນາ 150 ເຮັກຕາ, ດິນກະສິກຳ 55 ເຮັກຕາ. ປະຊາຊົນຖືເອົາການພັດທະນາເສດຖະກິດເປັນໃຈກາງ ເພື່ອແນໃສ່ແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນ, ຫັນປ່ຽນຈາກການຜະລິດແບບທຳມະຊາດໄປສູ່ການຜະລິດສິນຄ້າເທື່ອລະກ້າວ, ເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ໃນລະດັບ 65% ຕໍ່ປີ, ລາຍໄດ້ສະເລ່ຍຫົວຄົນບັນລຸ 600 ໂດລາຕໍ່ຄົນຕໍ່ປີ. ປະຊາຊົນສ່ວນໃຫຍ່ແມ່ນປະກອບອາຊີບປູກຝັງລ້ຽງສັດເປັນອາຊີບຕົ້ນຕໍ, ຄ້າຂາຍເປັນອາຊີບສຳຮອງ. ຜົນໄດ້ຮັບຂອງການເຮັດນາ ເຮັກຕາໜຶ່ງໄດ້ 3,250 ກິໂລ, ສະເລ່ຍໃສ່ຫົວຄົນໄດ້ເຂົ້າກິນ 365 ກິໂລຕໍ່ຄົນຕໍ່ປີ. ນອກນັ້ນ, ລາຍຮັບຈາກການຂາຍນ້ຳຢາງພາລາ ສະເລ່ຍໃສ່ຫົວຄົນໜຶ່ງໄດ້ 900,000 ກວ່າກີບຕໍ່ຄົນຕໍ່ເດືອນ. ຈາກນັ້ນໄດ້ເປີດປ້າຍຕັດລິບບິ້ນ ເປີດງານຢ່າງເປັນທາງການ, ພ້ອມທັງຮັບຊົມການສະແດງສິລະປະວັດທະນະທຳຂອງແຕ່ລະໜ່ວຍງານຢ່າງເບີກບານມ່ວນຊື່ນ. ທ່ານນາງ ສອນທິດາ ອຸນາພົມ ປະທານບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ຫຼັກ 40 ເມືອງປາກຊ່ອງ ຈຳກັດ ແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ກັບນັກຂ່າວເມື່ອບໍ່ດົນຜ່ານມານີ້ວ່າ ສະຖານທີ່ທ່ອງທ່ຽວທຳມະຊາດນ້ຳຕົກຕາດເຍືອງ ເປັນໜຶ່ງແຫຼ່ງທ່ອງທ່ຽວທີ່ມີຄວາມສວຍສົດງົດງາມ, ທັງເປັນທີ່ຮູ້ຈັກກັນດີທັງພາຍໃນ ແລະ ຕ່າງປະເທດ, ສະຖານທີ່ທ່ອງທ່ຽວແຫ່ງນີ້ ນອກຈາກຈະມີຄວາມສວຍສົດງົດງາມຂອງນ້ຳຕົກຕາດແລ້ວ, ທ່ານຍັງໄດ້ເຫັນທິວທັດທຳມະຊາດ ບວກກັບວັດທະນະທຳທີ່ມີເອກະລັກທ່ອງທ່ຽວ, ໂດຍສະເພາະຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ, ປະຊາຊົນບັນດາເຜົ່າມີຂະບວນການຢ່າງຫ້າວຫັນ ແລະ ຟົດຟື້ນ. ໃນລະດູນີ້ກຳລັງເກັບກ່ຽວກາເຟ, ທັງສີ, ທັງອິ້ວ ແລະ ອື່ນໆ ຢ່າງເປັນຂະບວນການ. ນອກຈາກນັ້ນ, ສະຖານທີ່ທ່ອງທ່ຽວຫຼາຍຈຸດໃນເມືອງປາກຊ່ອງທີ່ຜ່ານມາ ຍັງມີເທດສະການບຸນກາເຟ. ເຫັນວ່າປີນີ້ ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ, ຍັງມີການປູກພືດຜັກປອດສານພິດ. ປັດຈຸບັນຍັງມີຫຼາກຫຼາຍຜູ້ປະກອບການປູກຕົ້ນໄມ້ໃຫ້ໝາກ ທີ່ນຳເອົາແນວພັນເຂົ້າມາຈາກຕ່າງປະເທດມາປູກຢູ່ເມືອງແຫ່ງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າ ນາງ ສອນທິດາ ອຸນາພົມ ຜູ້ພັດທະນາສະຖານທີ່ທ່ອງທ່ຽວນ້ຳຕົກຕາດເຍືອງ. ຖືວ່າມາຮອດປັດຈຸບັນນີ້ເນາະ ກິດຈະກຳຂອງແຫຼ່ງທ່ອງທ່ຽວພວກເຮົານີ້ ນອກຈາກທີ່ບັນດາທ່ານໄດ້ເຫັນນ້ຳຕົກທີ່ສວຍສົດງົດງາມແລ້ວ, ດັ່ງທີ່ບັນດາທ່ານໄດ້ເຫັນ ທິວທັດທຳມະຊາດ ບວກໃສ່ກັບວັດທະນະທຳທີ່ມີເອກະລັກທ້ອງຖິ່ນ, ໂດຍສະເພາະຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ເນາະ, ພໍ່ແມ່ປະຊາຊົນບັນດາເຜົ່າມີຂະບວນການຢ່າງຫ້າວຫັນ ແລະ ຟົດຟື້ນ ແລະ ໃນລະດູນີ້ນີ້ແມ່ນກຳລັງເກັບກ່ຽວກາເຟເນາະ, ທັງເກັບໝາກກາເຟ, ທັງສີ ທັງອິ້ວ, ຂະບວນການນອກຈາກທີ່ມີການທ່ອງທ່ຽວທີ່ມີຫຼາຍໆຈຸດຢູ່ແຫຼ່ງທ່ອງທ່ຽວ ແລ້ວກະຢູ່ໃນເມືອງປາກຊ່ອງພວກເຮົາແລ້ວນີ້ເນາະ, ຜ່ານມາກະຍັງມີເທດສະການບຸນກາເຟຂອງເມືອງປາກຊ່ອງພວກເຮົານີ້. ເຫັນວ່າປີນີ້ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ອັນນີ້ແມ່ນການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ ຍັງມີປູກພືດຜັກປອດສານພິດ. ດຽວນີ້ຍັງມີຫຼາກຫຼາຍຜູ້ປະກອບການເນາະ ປູກໝາກໄມ້ກິນໝາກທີ່ນຳເຂົ້າມາຈາກຕ່າງປະເທດ ແລ້ວມາປູກຢູ່ເມືອງປາກຊ່ອງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າເວົ້າລວມໃນນີ້ຍ້ອນວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ ພວກເຮົາກໍໄດ້ຈັດຕັ້ງກຸ່ມປູກພືດຜັກສະອາດປອດສານພິດບ້ານຫຼັກ 40 ໂດຍທີ່ມີພໍ່ແມ່ປະຊາຊົນທີ່ມີຊາຍແດນຕິດຈອດໃນເຂດທີ່ຂ້າພະເຈົ້າເປັນຜູ້ພັດທະນານີ້ ນຳພາເຂົາເຈົ້າປູກກາເຟ, ປູກໝາກໄມ້ກິນໝາກ, ປູກຜັກເພື່ອມາສະໜອງໃຫ້ຮ້ານອາຫານຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົາ ເພື່ອສະໜອງໃຫ້ນັກທ່ອງທ່ຽວທີ່ມາທ່ຽວຊົມ. ສະນັ້ນ ອັນນັ້ນກໍແມ່ນສີສັນໜຶ່ງຂອງການທ່ອງທ່ຽວເນາະ. ຂ້າພະເຈົ້າຄິດວ່າຫຼາຍໆນັກທ່ອງທ່ຽວທີ່ເຂົ້າມາທ່ຽວໃນ ສປປ ລາວ ພວກເຮົານີ້ ສິ່ງທີ່ທັນສະໄໝ, ສິ່ງທີ່ມີຄວາມພ້ອມທັງໝົດນີ້ ຂ້າພະເຈົ້າຄິດວ່ານັກທ່ອງທ່ຽວອາດຈະ ບ້ານເພິ່ນອາດຈະມີຄົບສົມບູນເນາະ, ແຕ່ມາເຫັນຢູ່ບ້ານເຮົານີ້ ໜຶ່ງ ມີຄວາມແຕກຕ່າງ, ມາເຫັນພໍ່ແມ່ປະຊາຊົນຜູ້ຕຳຫູກເປັນ ກໍຖືວ່າເຮັດອາຊີບຕຳຫູກ, ຕຳກີ່ແອວເປັນກໍຕຳກີ່ແອວ, ຜູ້ຈັກສານກໍຈັກສານ, ຜູ້ແກະສະຫຼັກກໍແກະສະຫຼັກ, ແລະ ລູກຫຼານຢູ່ກັບບ້ານນີ້ ຜູ້ເສຍຫຍ້າໄດ້ກໍໄປເຮັດຕາມຂະບວນການຂອງຕົນເອງ, ຜູ້ໃດມີພອນສະຫວັນທີ່ພວກເຮົາເອົາມາຝຶກມາສອນ ກໍກ້າວມາເຖິງການປຸງແຕ່ງອາຫານ, ການບໍລິການໃຫ້ນັກທ່ອງທ່ຽວ. ອັນນີ້ກໍແມ່ນສີສັນໜຶ່ງ, ກິດຈະກຳໜຶ່ງ ຕິດພັນກັບຂົງເຂດການບໍລິການການທ່ອງທ່ຽວ, ແລ້ວສຳຄັນແມ່ນໝາກຫົວໃຈຫຼັກ. ມາທ່ຽວນ້ຳຕົກງາມ, ທຳມະຊາດດີ, ການບໍລິການດີ, ອາຫານການກິນປອດສານພິດ ແລະ ຍັງມາເຫັນວິຖີຊີວິດ ການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ນີ້. ອັນນີ້ຖືວ່າຂ້າພະເຈົ້າຄິດວ່າເປັນຄວາມຊົງຈຳໜຶ່ງທີ່ນັກທ່ອງທ່ຽວມາແລ້ວຢາກກັບມາອີກ. ບໍ່ແມ່ນແຕ່ນັກທ່ອງທ່ຽວທີ່ມາຈາກຕ່າງປະເທດ, ພາຍໃນປະເທດພວກເຮົາ ໂດຍສະເພາະບັນດາແຂວງໃກ້ຄຽງນີ້ ກໍຖືວ່າແມ່ນໄດ້ທ່ຽວໄປທ່ຽວມາເລື້ອຍໆ, ບໍ່ແມ່ນວ່າປີໜຶ່ງຈັ່ງ ໂອ້ ມີເທດສະການເດ້ຈັ່ງມາຕາດເຍືອງ, ບໍ່ແມ່ນ. ກາຍເປັນວ່າມາຕາດເຍືອງນີ້ແມ່ນຄືມາບ້ານມາເຮືອນຕົນເອງເນາະ. ຍ້ອນຫຍັງ? ມາເຫັນບັນຍາກາດທີ່ວ່າປະຊາຊົນຢູ່ນີ້ນະ ມີກິດຈະກຳ, ມີສ່ວນຮ່ວມໃນການພັດທະນາ, ມີສ່ວນຮ່ວມເປັນເສົາຫຼັກໃນໂຄງປະກອບຂອງການພັດທະນາສະຖານທີ່ແຫຼ່ງທ່ອງທ່ຽວພວກເຮົາເນາະ. ສະນັ້ນ ນອກຈາກທີ່ບັນດາທ່ານໄດ້ມາເຫັນແລ້ວ ນ້ຳຕົກງາມແລ້ວ ບັນຍາກາດສີສັນ ຄືນີ້ແຫຼະ ເຫັນນັກທ່ອງທ່ຽວຕ່າງປະເທດ ພາຍໃນປະເທດເຂົ້າມາທ່ອງທ່ຽວແລ້ວນີ້ ຕົ້ນປີ 2026 ນີ້ ພວກເຮົາກໍຄາດວ່າມີແຜນຈະເສີມຂະຫຍາຍໃຫ້ພໍ່ແມ່ປະຊາຊົນທີ່ຢູ່ໃນກຸ່ມ ຢູ່ໃນຂົງເຂດບ້ານຫຼັກ 40 ແລະ ບ້ານໃກ້ຄຽງເນາະ. ເພາະຢູ່ພື້ນຖານຢູ່ນີ້ແມ່ນພໍ່ແມ່ປະຊາຊົນມີສວນຊາ ສວນກາເຟ ແລ້ວກໍມີກິດຈະກຳອື່ນໆທີ່ສຳຄັນທີ່ເຮັດດຶງດູດໃຫ້ນັກທ່ອງທ່ຽວສົນໃຈຢາກມາເບິ່ງ. ສຳຄັນນີ້ບໍ່ແມ່ນມາເບິ່ງລ້າໆເດ້ ເບິ່ງແລ້ວສາມາດຊື້ກັບເມືອຕ້ອນເມືອຝາກໄດ້ ໃຫ້ເປັນຂອງຕ້ອນຂອງຝາກໃຫ້ກັບຄອບຄົວໄດ້. ຂ້າພະເຈົ້າມີແຜນຈະຊຸກຍູ້ສົ່ງເສີມໃຫ້ພໍ່ແມ່ປະຊາຊົນເນາະ ເຮັດກິດຈະກຳຂົ້ວຊາ ແລະ ຂົ້ວກາເຟຂອງສວນຕົນເອງຢູ່ໃນແຫຼ່ງທ່ອງທ່ຽວພວກເຮົາເນາະ. ທ່ານນາງ ສອນທິດາ ອຸນາພົມ ຍັງໃຫ້ຮູ້ຕື່ມອີກວ່າ ໃນປີ 2026 ມີແຜນຈະຂະຫຍາຍໃຫ້ປະຊາຊົນທີ່ຢູ່ໃນກຸ່ມຂົງເຂດບ້ານຫຼັກ 40 ແລະ ບ້ານໃກ້ຄຽງ, ປະຊາຊົນທີ່ມີພື້ນຖານມີສວນຊາ, ສວນກາເຟ, ໂດຍຈັດສັນໃຫ້ມີຫຼາກຫຼາຍກິດຈະກຳທີ່ສຳຄັນເພື່ອດຶງດູດນັກທ່ອງທ່ຽວທີ່ສົນໃຈຢາກມາເບິ່ງ, ມາທ່ຽວຊົມແລ້ວ ສາມາດຊື້ກາເຟ, ພືດຜັກ ແລະ ອື່ນໆ ຕິດໄມ້ຕິດມືກັບບ້ານ ເພື່ອເປັນຂອງຕ້ອນຂອງຝາກໃຫ້ແກ່ຄອບຄົວໄດ້. ນອກຈາກນັ້ນ ຍັງມີແຜນຊຸກຍູ້ສົ່ງເສີມໃຫ້ປະຊາຊົນເຮັດກິດຈະກຳຂົ້ວຊາ ແລະ ຂົ້ວກາເຟຂອງສວນຕົນເອງຢູ່ໃນແຫຼ່ງທ່ອງທ່ຽວແຫ່ງນີ້, ບີບແບ່ງໃຫ້ແຕ່ລະຄອບຄົວມີການຈັດສັນກັນ 1 ອາທິດຈະມີ 20 ຄອບຄົວ ມາຢືນຂົ້ວກາເຟໃນເຈັດເຕົາ ໃຫ້ນັກທ່ອງທ່ຽວໄດ້ຊິມ ແລະ ໄດ້ເຫັນຂັ້ນຕອນກຳມະວິທີໃນການຂົ້ວ, ການປຸງແຕ່ງແລ້ວມາຊິມຊາ, ກ້າວໄປເຖິງການສ້າງອາຊີບໃຫ້ເຂົາເຈົ້າເປັນຄວາມລຶ້ງເຄີຍ. ນອກຈາກນັ້ນ ຈະເກັບແຕ່ໃບຊາສົດໄປສົ່ງຂາຍໃຫ້ບັນດາໂຮງງານທີ່ຜະລິດຈຳນວນຫຼາຍ ເພື່ອເຮັດໃຫ້ເຂົາເຈົ້າມີລາຍຮັບເພີ່ມ. ນອກຈາກການເກັບຍອດຊາໄປຂາຍແລ້ວ, ຍັງມີຫຼາຍກິດຈະກຳເພື່ອໃຫ້ນັກທ່ອງທ່ຽວໄປຍ່າງເລາະຊົມສວນທີ່ປະຊາຊົນປູກຕື່ມອີກ. ປັດຈຸບັນນ້ຳຕົກຕາດເຍືອງມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມເພີ່ມຂຶ້ນຢ່າງຕໍ່ເນື່ອງ. ທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນວ່າ ບັນຫາຢາເສບຕິດໄດ້ແຜ່ລະບາດຢ່າງກວ້າງຂວາງແຕ່ຕົວເມືອງໄປຊົນນະບົດ, ກາຍເປັນສາເຫດພາໃຫ້ເກີດອາຊະຍາກຳເພີ່ມຂຶ້ນຢ່າງໜ້າເປັນຫ່ວງ. ການເຄື່ອນໄຫວຂອງພວກເປົ້າໝາຍມີເລ່ຫຼ່ຽມສະຫຼັບຊັບຊ້ອນ, ເປັນເຄືອຂ່າຍທີ່ມີການຈັດຕັ້ງເຊື່ອມໂຍງພາຍໃນຕ່າງປະເທດ, ທັງນຳໃຊ້ພາຫະນະ ແລະ ອາວຸດທີ່ທັນສະໄໝ ແລະ ກຽມພ້ອມຕອບໂຕ້ກັບເຈົ້າໜ້າທີ່ໃນເມື່ອຖືກກວດພົບ ຫຼື ເຂົ້າຈັບກຸມ. ດັ່ງນັ້ນ, ຈຶ່ງມີຄວາມຈຳເປັນຮີບດ່ວນກ່ຽວກັບການແກ້ໄຂບັນຫາຢາເສບຕິດ. ດ້ວຍເຫດນັ້ນ, ລັດຖະບານຈຶ່ງໄດ້ຍົກການແກ້ໄຂບັນຫາຢາເສບຕິດຂຶ້ນເປັນວາລະແຫ່ງຊາດ, ເຊິ່ງໃນໄລຍະປີ 2021 ຫາເດືອນຕຸລາປີ 2025 ຢູ່ນະຄອນຫຼວງວຽງຈັນແມ່ນມີຜົນສຳເລັດພົ້ນເດັ່ນຫ້າວຽກຈຸດສຸມຄື ຈຸດສຸມທີ 1 ໄດ້ສ້າງຄວາມຮັບຮູ້ເຂົ້າໃຈທົ່ວສັງຄົມ ດ້ວຍການສຶກສາອົບຮົມໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ ດ້ວຍການໂຄສະນາຜ່ານໂທລະໂຄ່ງຂອງບ້ານ, ຊຸມຊົນ, ໂຮງງານ, ສະຖາບັນການສຶກສາ ແລະ ສື່ຕ່າງໆ, ທັງໄດ້ລົງສຶກສາອົບຮົມເປົ້າໝາຍຢາເສບຕິດຢູ່ຂັ້ນບ້ານ, ມີການຄວບຄຸມ, ກວດກາ ແລະ ເກັບກຳຂໍ້ມູນການນຳເຂົ້າ ແລະ ນຳໃຊ້ສານເຄມີ, ຈັດພິທີຈູດທຳລາຍຢາເສບຕິດທີ່ສານຕັດສິນແລ້ວ ລວມທັງໝົດ 4,968 ກິໂລ. ຈຸດສຸມທີ 2 ສ້າງປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບບັນຫາຢາເສບຕິດ. ຈຸດສຸມທີ 3 ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງອົງການສືບສວນສອບສວນ ແລະ ພາກສ່ວນທີ່ກ່ຽວຂ້ອງຕໍ່ການແກ້ໄຂບັນຫາຢາເສບຕິດ, ຝຶກອົບຮົມກໍ່ສ້າງບຸກຄະລາກອນທີ່ເຮັດວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃຫ້ແກ່ ປກສ ເມືອງ ແລະ ປກສ ບ້ານ ແລະ ອື່ນໆ. ຈຸດສຸມທີ 4 ຍົກສູງປະສິດທິພາບດ້ານການຄຸ້ມຄອງ, ຊີ້ນຳການຈັດຕັ້ງປະຕິບັດຮອບດ້ານໃນວຽກງານແກ້ໄຂບັນຫາຢາເສບຕິດ, ສາມາດມ້າງຄະດີຢາເສບຕິດໄດ້ທັງໝົດ 3,756 ເລື່ອງ, ກັກຕົວຜູ້ຖືກຫາໄດ້ 6,179 ຄົນ, 148 ຄົນເປັນຄົນຕ່າງປະເທດ, ບັນລຸເກີນ 100 ສ່ວນຮ້ອຍຂອງເປົ້າໝາຍທີ່ໄດ້ຂຶ້ນບັນຊີ, ໄດ້ມ້າງຈຸດມົ້ວສຸມ, ຍຶດຂອງກາງໄດ້ໃນປະລິມານຫຼວງຫຼາຍ, ທັງໄດ້ຍຶດຊັບສິນ, ໄດ້ມີການປິ່ນປົວຜູ້ຕິດຢາເສບຕິດໄດ້ຈຳນວນຫຼາຍ ແລະ ຍັງໄດ້ດຳເນີນຄະດີຕໍ່ຜູ້ກະທຳຜິດ. ສ່ວນຜົນສຳເລັດຂອງວຽກຈຸດສຸມທີ 5 ໄດ້ປັບປຸງຂີດຄວາມສາມາດການເຄື່ອນໄຫວເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ, ໂດຍເປີດຝຶກອົບຮົມຍົກລະດັບວຽກງານໂຄສະນາເຜີຍແຜ່ກົດໝາຍໃຫ້ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງ, ກຸ່ມ, ບ້ານ ແລະ ກອງຫຼອນ, ສ້າງກອງທຶນ ສະໜອງເງິນເຂົ້າໃນການເຄື່ອນໄຫວວຽກງານແກ້ໄຂບັນຫາຢາເສບຕິດ ໃຫ້ບັນດາພະແນກການລວມ 5.23 ຕື້ກີບ, ທັງປະກາດໂຮງຮຽນປອດສິ່ງເສບຕິດທັງໝົດ 595 ແຫ່ງ, ສ້າງບ້ານປອດຢາເສບຕິດໄດ້ທັງໝົດ 348 ບ້ານ. ວຽກຈຸດສຸມທີ 6 ແມ່ນສາມາດເພີ່ມທະວີວຽກງານການຮ່ວມມືສາກົນ ເປັນຕົ້ນ ການຮ່ວມມືກັບຫວຽດນາມ ມີການແລກປ່ຽນຂໍ້ມູນຂ່າວສານ ມ້າງຄະດີໄດ້ 13 ເລື່ອງ, ກັກຕົວເປົ້າໝາຍສັນຊາດຫວຽດນາມ 37 ຄົນ, ສົ່ງມອບໃຫ້ເຈົ້າໜ້າທີ່ຫວຽດນາມດຳເນີນຄະດີໜຶ່ງເລື່ອງ 9 ຄົນ, ເຂົ້າຮ່ວມຝຶກອົບຮົມວຽກງານວິຊາສະເພາະຢູ່ຫວຽດນາມ, ຢູ່ລາຊະອານາຈັກໄທ, ພ້ອມໄດ້ເຂົ້າຮ່ວມກອງປະຊຸມໜ່ວຍປະສານງານປະຈຳພື້ນທີ່ຊາຍແດນລາວໄທສາມຄັ້ງ, ກອງປະຊຸມຮ່ວມສອງຝ່າຍລາວໄທແປດຄັ້ງ ແລະ ປະສານສົມທົບວຽກງານລາດຕະເວນຮ່ວມຊາຍແດນແມ່ນ້ຳຂອງສີ່ຄັ້ງ. ໃນວັນທີ 22 ທັນວາ 2025 ນີ້ ຢູ່ທີ່ບ້ານນາເຄືອໃນ ເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດພິທີເປີດການແຈກຈ່າຍເງິນສົດແບບບໍ່ມີເງື່ອນໄຂຢ່າງເປັນທາງການ ເພື່ອຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸຟີພາ ໂດຍການມອບເງິນສົດແບບບໍ່ມີເງື່ອນໄຂໃຫ້ກັບປະຊາຊົນຫົກບ້ານ ຢູ່ທີ່ເມືອງປາກກະດິງ ແລະ ເມືອງປາກຊັນ ແຂວງບໍລິຄຳໄຊ. ສຳລັບເມືອງປາກກະດິງມີຫ້າບ້ານ ຄື ບ້ານນາເຄືອໃນ, ຫ້ວຍເພັດ, ທົ່ງນ້ອຍ, ປາກທອນ ແລະ ບ້ານປາກສາ, ລວມມີ 181 ຄອບຄົວ, ລວມມູນຄ່າ 343 ລ້ານກວ່າກີບ ແລະ ເມືອງປາກຊັນມີໜຶ່ງບ້ານ ຄື ບ້ານທ່າບໍ່, ລວມມີ 78 ຄອບຄົວ, ມູນຄ່າ 153 ລ້ານກວ່າກີບ, ລວມການຊ່ວຍເຫຼືອທັງໝົດ 496 ລ້ານກວ່າກີບ, ໂດຍການສະໜັບສະໜູນຈາກອົງການກາແດງສະວິດ. ໃນພິທີໃຫ້ກຽດເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານ ບຸນຄົບ ຈັນທະວົງ ເລຂາພັກເມືອງປາກກະດິງ, ມີຄະນະນຳອົງການກາແດງແຂວງບໍລິຄຳໄຊ, ຄະນະນຳເມືອງ, ຄະນະນຳກາແດງເມືອງ, ພະນັກງານຫຼັກແຫຼ່ງອົງການກາແດງແຫ່ງຊາດລາວ, ອົງການປົກຄອງບ້ານ, ພໍ່ແມ່ປະຊາຊົນເຂົ້າຮ່ວມ. ການຊ່ວຍເຫຼືອເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວ ເພື່ອມອບເງິນສົດໃຫ້ຄອບຄົວທີ່ປະສົບໄພນ້ຳຖ້ວມ, ຊ່ວຍໃຫ້ປະຊາຊົນສາມາດນຳເງິນໄປໃຊ້ຈ່າຍໃນການປົວແປງຊີວິດປະຈຳວັນໄດ້ຢ່າງເໝາະສົມກັບຄວາມຕ້ອງການຂອງເຂົາເຈົ້າ ໃຫ້ເກີດປະໂຫຍດສູງສຸດ. ເຊິ່ງການຊ່ວຍເຫຼືອເງິນສົດແບບບໍ່ມີເງື່ອນໄຂມີສີ່ລະດັບຄື ຄອບຄົວທີ່ມີໜ້າໃນສຳມະໂນຄົວໜຶ່ງຫາສາມຄົນ ຈະໄດ້ຮັບເງິນ 900,000 ກີບ, ຄອບຄົວມີໜ້າສີ່ຫາຫົກຄົນ ຈະໄດ້ຮັບເງິນ 1,800,000 ກີບ, ຄອບຄົວເຈັດຫາເກົ້າຄົນ ຈະໄດ້ຮັບເງິນ 2,700,000 ກີບ ແລະ ຄອບຄົວ 10 ຄົນຂຶ້ນໄປ ຈະໄດ້ຮັບເງິນ 3 ລ້ານກີບ. ທ່ານປະທານອົງການກາແດງແຫ່ງຊາດລາວ ໄດ້ເນັ້ນໜັກໃຫ້ປະຊາຊົນຈົ່ງນຳໃຊ້ເງິນດັ່ງກ່າວໃຫ້ເກີດປະໂຫຍດສູງສຸດໃນການໃຊ້ດຳລົງຊີວິດ. ເຖິງແມ່ນວ່າອາດຈະບໍ່ພຽງພໍຕາມຄວາມຕ້ອງການ, ແຕ່ກໍເປັນນ້ຳໃຈສະແດງເຖິງຄວາມເຫັນອົກເຫັນໃຈ ເພື່ອແກ້ໄຂຊ່ວຍເຫຼືອບັນເທົາທຸກ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ. ໃນໂອກາດທີ່ທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ ຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊຍະບູລີ ໃນລະຫວ່າງວັນທີ 22 ຫາ 23 ທັນວາ 2025, ທ່ານນາງ ປານີ ຢາທໍ່ຕູ້ ໄດ້ພົບປະການນຳພະນັກງານຫຼັກແຫຼ່ງ, ຜູ້ຊົງຄຸນວຸດທິ, ເຈົ້າກົກເຈົ້າເຫຼົ່າ, ອຳນາດການປົກຄອງນາຍບ້ານເທດສະບານເມືອງພຽງ, ນຳພາໂດຍທ່ານ ເພັງນິລັນ ຄຳພັນເພັງ ເລຂາຄະນະບໍລິຫານງານພັກແຂວງໄຊຍະບູລີ, ພ້ອມດ້ວຍການນຳຂອງແຂວງ ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງເມືອງພຽງ. ໂອກາດນີ້ ທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານຫຍໍ້ສະພາບການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນ ໃນໄລຍະ 1 ປີຜ່ານມາ, ເມືອງພຽງເປັນເມືອງໜຶ່ງໃນ 11 ເມືອງຂອງແຂວງໄຊຍະບູລີ, ມີເນື້ອທີ່ 2,826 ກິໂລຕາແມັດ, ປະກອບມີ 51 ບ້ານ, 11,896 ຄອບຄົວ, ພົນລະເມືອງ 66,771 ຄົນ, ຍິງ 32,511 ຄົນ ແລະ ມີແປດເຜົ່າອາໄສຢູ່ຮ່ວມກັນ. ດ້ານເສດຖະກິດສາມາດຈັດເກັບລາຍຮັບໄດ້ທັງໝົດ 6,433 ຕື້ກີບ, ສ່ວນເກີນແຜນ 11.30 ສ່ວນຮ້ອຍ, ສົ່ງອອກສິນຄ້າທັງໝົດ 541 ຕື້ກວ່າກີບ ແລະ ຍັງມີການສົ່ງອອກເປັນປົກກະຕິ, ໂດຍສະເພາະແມ່ນສິນຄ້າທີ່ປະຊາຊົນຜະລິດ ແລະ ນັກລົງທຶນຕ່າງປະເທດມາລົງທຶນຢູ່ພາຍໃນເມືອງ ເປັນຕົ້ນ ເຂົ້າ, ສາລີ, ໝາກເດືອຍ, ຢາງພາລາ, ມັນຕົ້ນ, ຖົ່ວເຫຼືອງ, ໝາກໂມ, ໝາກກ້ວຍ, ໝາກເດືອຍ ແລະ ຜົນຜະລິດອື່ນໆ. ນອກນີ້ຍັງໄດ້ຊຸກຍູ້ພໍ່ແມ່ປະຊາຊົນກໍ່ສ້າງເສັ້ນທາງປູເບຕົງໄດ້ແປດເສັ້ນ, ມີແປດບ້ານ, ລວງຍາວ 2,399 ແມັດ, ມູນຄ່າ 2 ຕື້ກວ່າກີບ. ດ້ວຍທຶນຂອງປະຊາຊົນ ແລະ ເມືອງສົມທົບຈຳນວນໜຶ່ງ, ມາຮອດປັດຈຸບັນມີເສັ້ນທາງປູເບຕົງ 39 ເສັ້ນ, ຍາວ 6,963 ແມັດ, ກວມ 17 ບ້ານ, ລວມມູນຄ່າທັງໝົດ 5 ຕື້ກວ່າກີບ, ເສີມຕາຂ່າຍ, ກໍ່ສ້າງລະບົບນ້ຳປະປາ ແລະ ຂະຫຍາຍໝໍ້ແປງໄຟຟ້າໃສ່ບ້ານທີ່ມີແລ້ວແຕ່ບໍ່ພຽງພໍ, ເຮັດໃຫ້ອັດຕາການຊົມໃຊ້ໄຟຟ້າຖາວອນກວມເອົາ 98 ສ່ວນຮ້ອຍຂອງຄອບຄົວທັງໝົດ. ໄດ້ເອົາໃຈໃສ່ຊຸກຍູ້ການຈັດຕັ້ງປະຕິບັດຄາດໝາຍຂົງເຂດການສຶກສາ ແລະ ສາທາລະນະສຸກ, ໄດ້ປະກາດຮັບຮອງບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຫ້າບ້ານ. ມາຮອດປັດຈຸບັນມີທັງໝົດ 44 ບ້ານ. ຈາກນັ້ນທ່ານນາງ ປານີ ຢາທໍ່ຕູ້ ກໍໄດ້ໃຫ້ກຽດໂອ້ລົມ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ອົງຄະນະພັກເມືອງ ແລະ ຄະນະພັກແຕ່ລະຂັ້ນ ໄດ້ສືບຕໍ່ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນເຂັ້ມແຂງ, ໂດຍສະເພາະການຕ້ານປາກົດການຫຍໍ້ທໍ້ໃນສັງຄົມ ເຊັ່ນ ຢາເສບຕິດ, ຂີ້ລັກງັດແງະ ແລະ ອຸບັດຕິເຫດຕາມທ້ອງຖະໜົນ. ສືບຕໍ່ຍູ້ແຮງການປະຕິບັດຄາດໝາຍພັດທະນາແບບຍືນຍົງໃນຂົງເຂດສຶກສາ, ສາທາລະນະສຸກໃຫ້ຕໍ່ເນື່ອງ ແລະ ມີຄຸນນະພາບ, ເອົາໃຈໃສ່ກໍ່ສ້າງພະນັກງານສືບທອດປ່ຽນແທນເພດເຜົ່າຢ່າງມີຈຸດສຸມ, ແຕ່ສິ່ງສຳຄັນເອົາໃຈໃສ່ຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ, ເພື່ອພ້ອມກັນພັດທະນາເມືອງພຽງໃຫ້ມີຄວາມຈະເລີນສີວິໄລຂຶ້ນໄປເລື້ອຍໆ. ໃນໂອກາດດຽວກັນນີ້, ທ່ານຮອງປະທານປະເທດ ແລະ ການນຳຂອງແຂວງໄດ້ເຂົ້າຮ່ວມຫຼິ້ນບຸນກິນຈຽງຂອງພີ່ນ້ອງເຜົ່າມົ້ງ ພ້ອມມອບເຂົ້າໜົມ ແລະ ສິ່ງຂອງໃຫ້ນ້ອງນັກຮຽນ ແລະ ເດັກນ້ອຍທີ່ເຂົ້າຮ່ວມໃນງານບຸນຄັ້ງນີ້ຕື່ມອີກ ເກົ້າອົງ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດຳເນີນເປັນເວລາ 2 ວັນ ລະຫວ່າງວັນທີ 23 ຫາ 24 ທັນວາ 2025 ຢູ່ທີ່ຫໍປະຊຸມແຫ່ງຊາດ ແລະ ຫໍທຳມະສະພາ ວັດທາດຫຼວງເໜືອ ນະຄອນຫຼວງວຽງຈັນ. ໂດຍກອງປະຊຸມຄັ້ງນີ້ໄດ້ສະຫຼຸບຕີລາຄາຄືນຜົນງານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັງເກດຕີລາຄາຈຸດດີຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ, ພ້ອມທັງກຳນົດທິດທາງແຜນການ ແລະ ແຜນພັດທະນາອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະ 5 ປີຕໍ່ໜ້າ ຄືປີ 2026 ຫາ 2030. ແລະ ທີ່ສຳຄັນ, ກອງປະຊຸມຄັ້ງນີ້ໄດ້ເປັນເອກະພາບຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9 ຈຳນວນ 99 ອົງ ແລະ ໄດ້ຮັບຮອງຄະນະບໍລິຫານງານປະຈຳການ 26 ອົງ, ໄດ້ຮັບຮອງເອົາປະທານ ແລະ ຮອງປະທານເກົ້າອົງ. ໃນນັ້ນໄດ້ຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະໄໝທີ 9 ພ້ອມທັງຮັບຮອງເອົາຮອງປະທານຈຳນວນແປດອົງ ປະກອບມີ ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານໃຫຍ່ ບຸນສວນ ພັນທະວົງ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ເປັນຮອງປະທານ ຄວບຫົວໜ້າຫ້ອງການບໍລິຫານງານ, ພະອາຈານ ວັນຄຳ ວົງສາສຸລິນ ເປັນຮອງປະທານ ຄວບຫົວໜ້າກຳມາທິການປົກຄອງສົງ, ພະອາຈານ ພວງປະເສີດ ພູມາວົງ ເປັນຮອງປະທານ ຄວບຫົວໜ້າກຳມາທິການສຶກສາສົງ, ພະອາຈານ ສີທົນ ໄຊຍະວົງສອນ ເປັນຮອງປະທານ ຄວບຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານ ບຸນທະວີ ປະສິດທິສັກ ເປັນຮອງປະທານ ຄວບຫົວໜ້າກຳມາທິການສາທາລະນູປະການ ແລະ ພະອາຈານປະລິນຍາເອກ ດຳລົງ ພິມມະຈັກ ເປັນຮອງປະທານ ຄວບຫົວໜ້າກຳມາທິການການຕ່າງປະເທດ. ນອກນີ້ຍັງໄດ້ຮັບຮອງເອົາຄະນະທີ່ປຶກສາຂອງຄະນະກຳມະການບໍລິຫານງານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 15 ອົງ, ຮັບຮອງເອົາຫົວໜ້າຫ້ອງການບໍລິຫານງານ, ຫົວໜ້າກຳມາທິການ, ຮອງຫົວໜ້າຫ້ອງການບໍລິຫານງານ ແລະ ຮອງຫົວໜ້າກຳມາທິການຂອງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະກອບມີຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ກຳມາທິການປົກຄອງສົງ, ກຳມາທິການສຶກສາສົງ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ກຳມາທິການສາທາລະນູປະການ ແລະ ຄະນະກຳມະການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນລາວ. ຫຼັງຈາກຮັບຮອງຄະນະບໍລິຫານງານຊຸດໃໝ່ແລ້ວ, ຕໍ່ມາໃນວັນທີ 24 ທັນວາ 2025 ຢູ່ທີ່ຫໍທຳມະສະພາ ວັດທາດຫຼວງເໜືອ, ຄະນະຊຸດໃໝ່ໄດ້ເຂົ້າຮັບຟັງຄຳໂອວາດ ແລະ ການໃຫ້ທິດຊີ້ນຳຈາກພະອາຈານໃຫຍ່ ມະຫາເວດ ມະເສໄນ, ພ້ອມທັງມີພິທີມອບໃບຕາຕັ້ງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຊຸດໃໝ່ ແລະ ນຳພາຄະນະຜູ້ແທນກອງປະຊຸມຈາກທົ່ວປະເທດ ເດີນທາງໄປຢ້ຽມຊົມພິພິທະພັນສິລະປະລາວໜອງເຊື່ອມ ເມືອງໄຊທານີ ນະຄອນຫຼວງວຽງຈັນ ກ່ອນເດີນ ໃຫ້ກຽດປາຖະກະຖາ 2 ວັນດັ່ງກ່າວ ໂດຍທ່ານ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນພິທີທ່ານໄດ້ຍົກໃຫ້ເຫັນໄຊຊະນະຢ່າງສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ, ໂດຍສະເພາະຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງ ຈົນໄດ້ໄຊຊະນະ, ເຊິ່ງວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດທີ່ດຳເນີນຢູ່ນະຄອນຫຼວງວຽງຈັນ ໄດ້ປະກາດຢ່າງສະຫງ່າຜ່າເຜີຍ ລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ, ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນຂຶ້ນແທນ, ເຮັດໃຫ້ການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາໄດ້ຮັບໄຊຊະນະຢ່າງສະຫງ່າງາມ ແລະ ເປັນການສິ້ນສຸດແອກຄອບຄອງອັນໂຫດຮ້າຍຂອງສັກດິນາ ແລະ ລະບອບລ່າເມືອງຂຶ້ນຢູ່ປະເທດເຮົາລົງໂດຍສິ້ນເຊີງ, ໄຂສັງກາດໃໝ່, ສັງກາດແຫ່ງຄວາມເປັນເອກະລາດ, ອິດສະຫຼະພາບ ແລະ ກ້າວຂຶ້ນສັງຄົມນິຍົມຂອງຊາດລາວເຮົາ. ແມ່ນໄຊຊະນະອັນເປັນປະຫວັດສາດທີ່ມີຄວາມໝາຍຍິ່ງໃຫຍ່, ເປັນໝາກຜົນລວມຍອດແຫ່ງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍຄວາມເສຍສະຫຼະ, ຄວາມຍາກລຳບາກ ຕະຫຼອດໄລຍະຫຼາຍສິບປີຂອງປະຊາຊົນເຮົາ, ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ແລະ ຂອງພັກປະຊາຊົນປະຕິວັດລາວໃນປັດຈຸບັນ. ພ້ອມດຽວກັນນີ້, ທ່ານໄດ້ຍົກໃຫ້ເຫັນຜົນສຳເລັດທີ່ຍາດມາໄດ້ຕໍ່ເນື່ອງຕະຫຼອດໄລຍະ 50 ປີ ໃນການປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ, ເຊິ່ງໄດ້ເຮັດໃຫ້ໂສມໜ້າໃໝ່ຂອງປະເທດເຮົາມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ. ນອກຈາກນີ້, ຍັງໄດ້ຍົກໃຫ້ເຫັນຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ກັບພາລະກິດປົດປ່ອຍຊາດ, ຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ ແມ່ນໃຫຍ່ຫຼວງທີ່ສຸດໃນການນຳພາພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງວັນເກີດປະທານໄກສອນ ພົມວິຫານ ປີນີ້ແມ່ນຄົບຮອບ 105 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ເຊິ່ງມີກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ, ພະແນກອ້ອມຂ້າງ, ເລຂາພັກເມືອງ, ປະທານ, ຮອງປະທານຄະນະກຳມະການປົກຄອງເມືອງ, ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ ເຂົ້າຮ່ວມຮັບຟັງຢ່າງພ້ອມພຽງ. ໃນວັນທີ 23 ທັນວາ 2025 ນີ້, ຢູ່ທີ່ກະຊວງຍຸຕິທຳ, ທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ທາວ ຄາຍຈວນ ຮອງປະທານສານປະຊາຊົນສູງສຸດແຫ່ງ ສປ ຈີນ ພ້ອມໂດຍຄະນະ, ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ ສປປ ລາວ ລະຫວ່າງວັນທີ 22 ຫາ 24 ທັນວາ 2025 ນີ້ ເພື່ອແນໃສ່ຊຸກຍູ້ສົ່ງເສີມການພົວພັນຮ່ວມມືທາງດ້ານກົດໝາຍ ແລະ ວຽກງານຍຸຕິທຳ ລະຫວ່າງສອງພາກສ່ວນ, ລະຫວ່າງສານປະຊາຊົນສູງສຸດແຫ່ງ ສປ ຈີນ ແລະ ກະຊວງຍຸຕິທຳ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີບັນຍາກາດປະກອບສ່ວນຢ່າງຕັ້ງໜ້າເຂົ້າໃນການເສີມຂະຫຍາຍສາຍພົວພັນຮ່ວມມືມິດຕະພາບທີ່ມີມູນເຊື້ອອັນດີງາມຂອງສອງຊາດລາວ-ຈີນ ທີ່ມີມາແຕ່ດົນນານແລ້ວນັ້ນ. ເວົ້າລວມເວົ້າສະເພາະ ການຮ່ວມມືຍຸດທະສາດຮອບດ້ານໝັ້ນຄົງ ຍາວນານບົນພື້ນຖານຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ຂອງສອງພັກ, ສອງລັດຖະບານໃຫ້ບັນລຸເປົ້າໝາຍ. ໃນໂອກາດຢ້ຽມຢາມໃນຄັ້ງນີ້, ທ່ານ ໄພວີ ສີບົວລິພາ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງ ຕໍ່ທ່ານນາງ ທາວ ຄາຍຢວນ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກງານໃນຄັ້ງນີ້, ເຊິ່ງເປັນການປະກອບສ່ວນເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນດີງາມ ໃນການຮ່ວມມືຮອບດ້ານລະຫວ່າງ ສປປ ລາວ ແລະ ສປ ຈີນ ໃຫ້ແໜ້ນແຟ້ນ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ, ໂດຍສະເພາະແມ່ນວຽກງານກົດໝາຍ ແລະ ຍຸຕິທຳ. ພ້ອມກັນນີ້, ທ່ານລັດຖະມົນຕີກະຊວງຍຸຕິທຳ ຍັງໄດ້ແຈ້ງສະພາບລວມໂດຍຫຍໍ້ກ່ຽວກັບພາລະບົດບາດຂອງກະຊວງຍຸຕິທຳ ສປປ ລາວ ແລະ ພາລະບົດບາດຂອງສານປະຊາຊົນສູງສຸດ ສປ ຈີນ ໃຫ້ກັນແລະກັນໄດ້ຮັບຊາບ. ໃນຕອນທ້າຍ, ທ່ານນາງ ທາວ ຄາຍຢວນ ພ້ອມດ້ວຍຄະນະ ໄດ້ສະແດງຄວາມຂອບໃຈມາຍັງທ່ານ ໄພວີ ສີບົວລິພາ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ ແລະ ແຈ້ງສະພາບລວມໂດຍຫຍໍ້ກ່ຽວກັບພາລະບົດບາດຂອງກະຊວງຍຸຕິທຳ ສປປ ລາວ ແລະ ການຮ່ວມມືຂອງສອງກະຊວງໃຫ້ຮັບຊາບ. ພ້ອມກັນນັ້ນ, ທ່ານນາງ ທາວ ຄາຍຢວນ ຍັງໄດ້ກ່າວໃຫ້ການສະໜັບສະໜູນຕໍ່ກັບການຮ່ວມມືຂອງສອງກະຊວງຍຸຕິທຳລາວ-ຈີນ ໃຫ້ມີການແລກປ່ຽນເຊິ່ງກັນແລະກັນຢ່າງເປັນປະຈຳ ແລະ ມີໝາກຜົນການຮ່ວມມືທີ່ດີຮ່ວມກັນ. ກອງປະຊຸມເຜີຍແຜ່ຂໍ້ຕົກລົງດັ່ງກ່າວ ໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງ, ໂດຍການເຂົ້າຮ່ວມຂອງທ່ານນາງ ທອງມີ ດາວສຸກ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີຫ້ອງການອ້ອມຂ້າງ ແລະ ບັນດານາຍບ້ານເຂົ້າຮ່ວມ. ໃນພິທີ, ທ່ານ ພູນປະເສີດ ອາຄະວົງສາ ຫົວໜ້າຂະແໜງຄຸ້ມຄອງຂີ້ເຫຍື້ອຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ. ໃນນັ້ນ ໄດ້ຍົກໃຫ້ເຫັນບາງເນື້ອໃນທີ່ສຳຄັນຂອງຂໍ້ຕົກລົງ, ໂດຍສະເພາະເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ເຊິ່ງບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດ ທີ່ອາໄສຢູ່ໃນນະຄອນຫຼວງວຽງຈັນ ທີ່ຜະລິດຂີ້ເຫຍື້ອ ຕ້ອງມີໜ້າທີ່ຫຼຸດຜ່ອນ, ຄັດແຍກ, ເກັບມ້ຽນ, ທ້ອນໂຮມຂີ້ເຫຍື້ອຂອງຕົນໃຫ້ຖືກຫຼັກສຸຂະອະນາໄມ, ໃສ່ໃນພາຊະນະບັນຈຸ, ຖັງ, ຕູ້ຄອນເທນເນີ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ບັນຈຸຂີ້ເຫຍື້ອທີ່ເປັນຂອງຕົນໃຫ້ສອດຄ່ອງກັບມາດຕະຖານທີ່ການຈັດຕັ້ງກຳນົດໄວ້ ແລະ ນຳໄປວາງໄວ້ຢູ່ຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວ ຕາມວັນນັດໝາຍ. ພ້ອມນີ້ຕ້ອງມີພັນທະເຂົ້າຮ່ວມເຮັດສັນຍາ ເສຍຄ່າບໍລິການ ແລະ ກຳຈັດຂີ້ເຫຍື້ອຕາມການກຳນົດລາຄາ ແລະ ປະລິມານຂີ້ເຫຍື້ອຕົວຈິງຢ່າງເປັນປົກກະຕິ ແລະ ຄົບຖ້ວນ. ສ່ວນຜູ້ປະກອບການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ, ການບໍລິການເກັບມ້ຽນຂີ້ເຫຍື້ອຕ້ອງປະຕິບັດຕາມສັນຍາ, ໂມງເວລາ, ມື້ນັດໝາຍຢ່າງເຂັ້ມງວດ. ການຂົນສົ່ງເກັບມ້ຽນຂີ້ເຫຍື້ອຕາມເສັ້ນທາງສາຍຫຼັກ ແລະ ໃນຕົວເມືອງ ແມ່ນໃຫ້ບໍລິການເວລາກາງຄືນ ໂດຍເລີ່ມແຕ່ 20 ໂມງ ຫາ 6 ໂມງເຊົ້າໃຫ້ສຳເລັດ. ກໍລະນີຂັດຂ້ອງທາງດ້ານເຕັກນິກ, ດ້ານພາຫະນະເກັບມ້ຽນຂີ້ເຫຍື້ອ ຫຼື ແຮງງານກຳມະກອນ ທີ່ເປັນສາເຫດໃຫ້ບໍ່ສາມາດຈັດແຜນລົດໄປບໍລິການເກັບມ້ຽນຂີ້ເຫຍື້ອຕາມແຜນໃນຂອບເຂດຕົນຮັບຜິດຊອບ, ຕ້ອງໄດ້ພົວພັນປະສານກັບຜູ້ປະກອບການເກັບມ້ຽນຂົນສົ່ງຂີ້ເຫຍື້ອຢູ່ເຂດອື່ນ ເຂົ້າໄປຊ່ວຍເກັບມ້ຽນໃຫ້ເປັນປົກກະຕິ, ຕ້ອງມີເບີສາຍດ່ວນ ແລະ ພະນັກງານຮັບຜິດຊອບ ເພື່ອເກັບກຳຂໍ້ມູນ, ຄຳຮ້ອງ, ຄຳສະເໜີຂອງປະຊາຊົນ ແລະ ອຳນວຍຄວາມສະດວກຮອບດ້ານໃຫ້ແກ່ຜູ້ໃຊ້ບໍລິການ. ໃນວັນທີ 22 ທັນວາ 2025 ສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ເດີນທາງມາຢ້ຽມຢາມແຂວງວຽງຈັນ, ເຊິ່ງນຳພາໂດຍ ທ່ານ ສົມພົງ ມົງຄຸນວິໄລ ປະທານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ໃຫ້ກຽດຕ້ອນຮັບຂອງທ່ານ ພູວົງ ບຸນຊູ ຮອງເຈົ້າແຂວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ພູວົງ ບຸນຊູ ໄດ້ຕາງໜ້າໃຫ້ຄະນະພັກ, ຄະນະປົກຄອງແຂວງ ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ລາຍງານສະພາບລວມຂອງແຂວງວຽງຈັນໂດຍຫຍໍ້ວ່າ, ຕະຫຼອດໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຂອງຄະນະພັກ, ຄະນະບໍລິຫານງານພັກແຂວງຊຸດທີ 6 ກໍໄດ້ມີການຊີ້ນຳນຳພາສຳເລັດໃນຫຼາຍດ້ານເຊັ່ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານເສດຖະກິດສັງຄົມ, ວຽກງານພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ, ວຽກງານການຕ່າງປະເທດກໍລ້ວນແລ້ວແຕ່ໄດ້ຮັບຜົນສຳເລັດ, ເຊິ່ງເຮັດໃຫ້ເສດຖະກິດຂອງແຂວງເຕີບໃຫຍ່ຂະຫຍາຍຕົວລະດັບ 4.9 ສ່ວນຮ້ອຍ. ໃນຕະຫຼອດໄລຍະ 5 ປີຜ່ານມາ, ມາຮອດປີ 2025 ນີ້, ເສດຖະກິດຂອງແຂວງວຽງຈັນແມ່ນຂະຫຍາຍຕົວໃນລະດັບ 6 ສ່ວນຮ້ອຍ ຖ້າທຽບໃສ່ປີ 2021 ທີ່ຜ່ານມາ ແມ່ນເພີ່ມຂຶ້ນສອງເທົ່າໂຕ. ລາຍຮັບຕໍ່ຫົວຄົນບັນລຸໄດ້ 43 ລ້ານກວ່າກີບຕໍ່ຄົນຕໍ່ປີ, ຖ້າທຽບໃສ່ປີ 2021 ແມ່ນເພີ່ມຂຶ້ນໜຶ່ງເທົ່າໂຕ. ແລະ ສິ່ງສຳຄັນອີກຢ່າງໜຶ່ງ, ມາຮອດປັດຈຸບັນ, ແຂວງວຽງຈັນສາມາດປະກາດເປັນແຂວງຍຸຕິການຖ່າຍຊະຊາຍເປັນແຂວງ ງທີ 3 ລະດັບປະເທດ. ຈາກນັ້ນ ທ່ານ ສົມພົງ ມຸງຄຸນວິໄລ ໄດ້ຕາງໜ້າຄະນະກ່າວສະແດງຄວາມຂອບໃຈມາຍັງການນຳຂອງແຂວງ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າໃນການຕ້ອນຮັບຄັ້ງນີ້ ແລະ ອວຍພອນໄຊແກ່ການນຳແຂວງວຽງຈັນ ຈົ່ງມີສຸຂະພາບເຂັ້ມແຂງ ແລະ ຈົ່ງພ້ອມກັນຊີ້ນຳນຳພາ ເພື່ອເຮັດໃຫ້ແຂວງຈະເລີນກ້າວໜ້າຂຶ້ນໄປເລື້ອຍໆ. ໃນການມາຢ້ຽມຢາມຄັ້ງນີ້, ທາງສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ໄປອວຍພອນທ່ານ ໜູນແກ້ວ ອໍລະບຸນ ອະດີດເຈົ້າແຂວງວຽງຈັນ ເນື່ອງໃນໂອກາດປີໃໝ່ສາກົນທີ່ຈະມາຮອດໃນມໍ່ໆນີ້. ພ້ອມນີ້ກໍໄດ້ໄປມອບເຄື່ອງອຸປະກອນການຮຽນ ແລະ ເຄື່ອງກິລາໃຫ້ໂຮງຮຽນປະຖົມສົມບູນໂພນສະຫວາດ ເມືອງໂພນໂຮງ ແຂວງວຽງຈັນອີກດ້ວຍ.